ສະດາ ຄຸນສາວິໄສ ເຊິ່ງເປັນກັນທີສອງ ກະກົດໄລກົດແຊສາມະເນນແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ກະຫາກຈະໄດ້ມາເຮັດຄລິບນີ້ເນາະ ອອກຕົນຍາດໂຍມ ອັນນາອອກຟັງບໍ່ຄັກ ຟັງບໍ່ຊັດບໍ່ ກະຄອມເມັນມາໄດ້ເດີເນາະ. ສາມະເນນຈະປັບປຸງ ປ່ຽນແປງ ແລ້ວກະຈະໄດ້ອັດຄລິບລົງເລື້ອຍໆເນາະ. ຕໍ່ໄປກະຕັ້ງຈິດຕັ້ງໃຈຟັງ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະທຸ ເອກັດສະມິງ ກິລະສະມະເຍ ສັນທັງ ຕາວະຕິງສາ ພາວະນີ ວິຫະຣັນໂຕ ປະລິສັນຕະກະມູລັມຫິ ບັນໂທ ກັມພະລັງ ສີລະສະເນນະ ສິດທິຕິ ພຸດທະສັດທາໂວ ຕຸລາສະປຸລິສະ ເຈົ້າທັງຫຼາຍ ກິລັງ ດັ່ງໄດ້ຍິນມານາ ເອກັດສະມິງ ສະມະເຍ ສັນທານະ ສະໄໝໜຶ່ງ ພະຄະວາ ອັນວ່າພະສັບພັນຍູເຈົ້າ ແຫ່ງເຮົາຕົນປະເສີດກວ່າຄົນ ແລະ ເທວະດາທັງຫຼາຍ ໄດ້ສະເດັດປະທັບນັ່ງຢູ່ໃນຫີນບັນໂທ ກັມພະລັງ ສີລາ ອັນແທບເຂົ້າໄມ້ ປະລິກະສານະສະຫວັນ ສັນດາວະດຶງ ຈຶ່ງໄດ້ເທສະນາອະພິທຳມະເຈັດຄຳພີແກ່ເທວະດາທັງຫຼາຍ ອັນມີສິລິມະຫາມາຍາເທວະບຸດເປັນປະທານ ເພື່ອບັນລຸທຳມະວິເສດ ເຊິ່ງມີມັກຜົນ ແລະ ນິບພານເປັນຕົ້ນ. ອັດຖະ ໂຄ ນາຄະລາ ຄັ້ງນັ້ນຍັງມີເທວະບຸດຕົນໜຶ່ງ ຊື່ວ່າ ສຸປະຕິດຖິຕະເທວະບຸດ ເປັນຜູ້ມີລິດທິເດຊາອານຸພາບຍິ່ງນັກ ໄດ້ສະເຫວີຍທິບພະສົມບັດ ດັ່ງວິມານຄຳຫຼັງໜຶ່ງ ຢູ່ນະສະຫວັນສັນດາວະດຶງ ທີ່ນັ້ນກໍມີແລ. ສ່ວນອັນວ່າສຸປະຕິດຖິຕະເທວະບຸດຕົນນັ້ນ ກໍບໍ່ຮູ້ຈັກຍັງສະພາວະອັນຈັກໝົດຈັກສ້ຽງອາຍຸແຫ່ງຕົນຫັ້ນແລ. ອັດຖະ ໂຄ ນາຄະລາ ຄັ້ງນັ້ນຍັງມີເທວະບຸດອີກຕົນໜຶ່ງ ຊື່ວ່າ ອາກາສະຈາລິນີ ເທວະບຸດຕົນນັ້ນເປັນຜູ້ຮູ້ຈັກຍັງສະພາວະອັນຈັກໝົດຈັກສ້ຽງແຫ່ງອາຍຸຂອງສຸປະຕິດຖິຕະເທວະບຸດ ຈຶ່ງໄດ້ໄປບອກເຫດແກ່ສຸປະຕິດຖິຕະເທວະບຸດວ່າດັ່ງນີ້: ພູມາລິສາທຸລະຊົນເຈົ້າຜູ້ຫາຍັງທຸກບໍ່ໄດ້ ໃນວັນທວນເຈດເຈົ້າກໍຈະຈຸຕິຕາຍຈາກນະສະຫວັນເທວະໂລກທີ່ນີ້ແລ້ວ ກ່ອນຈະໄດ້ໄປເກີດນະນະລົກ ໄດ້ສະເຫວີຍທຸກນະນະລົກມາມາກກວ່າແສນປີ. ດູລາເທວະບຸດ ຄັນວ່າເຈົ້າຕາຍຈາກນະອະເວຈີແລ້ວ ສຳເຮົາກໍຈະໄດ້ໄປບັງເກີດເປັນສັດເດຍລະສານເຈັດຈຳພວກ ແລະ ສິ່ງລະ 500 ຊາດ. ສ່ວນອັນວ່າສຸປະຕິດຖິຕະເທວະບຸດ ເມື່ອຮູ້ເຫດດັ່ງນີ້ແລ້ວ ກໍເຫັນຄະນຶກຢູ່ໃນເຈົ້າວ່າ ອຸປາທາວະ ຄວາມກັງວົນອົດຕາຍ ອັນມີສະພາວະປານນີ້ ກໍຍັງເກີດແມ່ແກ່ກູ ແລະ ຈະມີສິ່ງໃດ ແລະ ບຸກຄົນໃດທີ່ຈະເປັນທີ່ຈັງທີ່ເພິ່ງແກ່ກູໄດ້ຈະໜໍນ້ອຍບໍ່ນານ. ທ່ານກໍມາເຫັນບຸບພານິມິດຫ້າປະການບັງເກີດມີແກ່ຕົນເກົ່າ ຄືວ່າພະອາທິດເຄື່ອງຊົງກໍໝົນໝອງເສຍໜຶ່ງ ດອກໄມ້ທິບກໍເປັນອັນຫ່ຽວແຫ້ງໜຶ່ງ ເຫື່ອ ແລະ ໄຂ້ເໜືອຕົນຕົວກໍໄຫຼອອກໜຶ່ງ ທີ່ຢູ່ທີ່ນອນກໍໝົນໝອງເສຍໜຶ່ງ ຄັນທະລົມເຂົ້າສະບາຍ ກໍຍິ່ງຮ້ອນກະວົນກະວາຍຍິ່ງໜັກໜຶ່ງ. ເມື່ອບຸບພານິມິດຫ້າປະການນີ້ບັງເກີດມີແກ່ເທວະບຸດ ແລະ ເທວະດາອົງໃດ ເທວະບຸດ ແລະ ເທວະດາອົງນັ້ນ ກໍຈະຈຸຕິຕາຍຈາກສັນນະສະຫວັນເທວະໂລກທ່ຽງແທ້ ບໍ່ຕ້ອງສົງໄສ. ສ່ວນອັນວ່າສຸປະຕິດຖິຕະເທວະບຸດ ເມື່ອຮູ້ເຫດດັ່ງນີ້ແລ້ວ ກໍບໍ່ຢາກຈະໄປສະເຫວີຍຜົນກຳອັນຊົ່ວຮ້າຍ ຈຶ່ງໄດ້ເຂົ້າສູ່ສຳນັກຂອງພະຍາອິນ ແລ້ວກໍຈຶ່ງກາບທູນ ດເຮັດຮ້າຍຕໍ່ພະຍາອິນແລ້ວ ເຮົາຮູ້ແລ້ວ ຂໍເຈົ້າຈົ່ງເປັນທີ່ຈັງທີ່ເພິ່ງໃຫ້ແກ່ພວກຂ້າເທີດ. ສັກໂກ ອັນວ່າພະຍາອິນ ຄັນໄດ້ຟັງຍັງຄຳຂອງສຸປະຕິດຖິຕາເທວະບຸດແລ້ວ ກໍກ່າວຂຶ້ນຊື່ເຖິງເຮົາ ເຖິງຄວາມຕາຍຂອງເຮົາຜູ້ເປັນຍາດນາງສະຫວັນສັນດາວະດິງທີ່ນີ້ ກໍຈຶ່ງຢູ່ເຢັນຍອມບໍ່ອາດຈະຕ້ານທານຄວາມຕາຍຂອງທ່ານໄດ້ແລ ເວັ້ນໄວ້ແຕ່ພະສັບພັນຍູເຈົ້າອົງດຽວເທົ່ານີ້ ທີ່ຈະເປັນທີ່ຈັງທີ່ເພິ່ງໃຫ້ແກ່ສັດຕະວະໂລກທັງມວນແລ. ນະບັດນີ້ພະສັບພັນຍູເຈົ້າຂອງເຮົາໄດ້ສະເດັດປະທັບນັ່ງຢູ່ໃນຫິນບັນທຸກກຳພະລະສິລາ ອັນແຖບເຂົ້າໄມ້ປະລິກາສານາສະຫວັນສັນດາວະດຶງ. ຖ້າຫາກທ່ານຢາກຈະລະງັບເຫດຮ້າຍ ຈົ່ງຈັດແຈງແຕ່ງເຄື່ອງສັກກາລະບູຊາ ມີດອກໄມ້ທູບທຽນເປັນຕົ້ນ ເຮົາຈະພາທ່ານໄປໄຫວ້ພະພຸດທະເຈົ້າ ແລ້ວກໍຈຶ່ງຈະເປັນທີ່ຈັງທີ່ເພິ່ງໃຫ້ແກ່ທ່ານ ນະກາລະບັດນີ້ແລ. ຄັນວ່າສຸປະຕິດຖິຕາເທວະບຸດໄດ້ຟັງຍັງຄຳຂອງພະຍາອິນແລ້ວ ກໍຈຶ່ງໄດ້ຈັດແຈງແຕ່ງເຄື່ອງສັກກາລະບູຊາຕາມຄຳສັ່ງ. ສັກໂກ ອັນວ່າພະຍາອິນກໍໄດ້ນຳພະສຸປະຕິດຖິຕາເທວະບຸດໄປເຂົ້າເຝົ້າພະພຸດທະເຈົ້າ ແລ້ວກໍຈຶ່ງໄດ້ໄຫວ້ພະພຸດທະເຈົ້າ ທູນຖາມເຫດໃຫ້ຮູ້ແຈ້ງແລ້ວ ກໍຈຶ່ງເຂົ້າທູນໃຫ້ພະພຸດທະເຈົ້າຊົງສະແດງຍັງບຸບພະກຳຂອງສຸປະຕິດຖິຕາເທວະບຸດ ພະຄະວາ ອັນວ່າ ພະພຸດທະເຈົ້າກໍຊົງສະແດງຍັງບຸບພະກຳຂອງສຸປະຕິດຖິຕາເທວະບຸດວ່າດັ່ງນີ້. ມະຫາລາຊາ ດູກ່ອນມະຫາລາດ, ຕົນເປັນອາດກວ່າຄົນ ແລະ ເທວະດາທັງຫຼາຍ ນະກາລະມາກ່ອນ ສຸປະຕິດຖິຕາເທວະບຸດຕົນນີ້ ເປັນຜູ້ເຫັນຜິດ ມີຄວາມປະໝາດ ເຫັນຜິດເປັນນາຍພານເນື້ອ ລັກເອົາລູກນົກໜີຈາກພໍ່ແມ່ ມີຈິດໃຈແຂງກະດ້າງ. ຂ້າພໍຕິເມດາສະມະນະສີພາມ ບໍ່ເຄົາລົບຢຳເກງພະພິກຂຸສົງ ເຖິງເຫັນແຕ່ມະຫາສູນ ກໍເຮັດດັ່ງບໍ່ຮູ້ບໍ່ເຫັນຫັ້ນແລ. ດ້ວຍຜົນກຳອັນນີ້ ສຸປະຕິດຖິຕາເທວະບຸດຈຶ່ງຈະໄດ້ໄປບັງເກີດໃນອະເວຈີນະລົກ ໄດ້ສະເຫວີຍທຸກໃນນະລົກມາມາກກວ່າແສນປີ. ຄັນພົ້ນຈາກນະລົກແລ້ວ ສາມ ລາວກໍຈະໄດ້ໄປບັງເກີດເປັນສັດເດຍລະສານເຈັດຈຳພວກ ກໍຄືວ່າເປັນຫຸງ ເປັນແຮງ ເປັນໝູ ເປັນໝາ ເປັນເຕົ່າ ເປັນຄົນຕາບອດ ແລະ ຫູໜວກ ແລະ ສິງ ແລະ 500 ສັດ ດ້ວຍວິບາກຜົນກຳທີ່ສຸປະຕິດຖິຕາເທວະບຸດນັ້ນໄດ້ກະທຳມານີ້ແລ້ວ. ມະຫາລາຊາ ດູກ່ອນມະຫາລາດ, ຂໍໃຫ້ທ່ານຈົ່ງຮູ້ຍັງຜົນກຳຂອງສຸປະຕິດຖິຕາເທວະບຸດທີ່ໄດ້ກະທຳມານີ້ແລ້ວ. ພະຍາອິນ ອັນວ່າພະຍາອິນກໍຈຶ່ງເຂົ້າທູນພະພຸດທະເຈົ້າໄວ້ວ່າ ພັນເຕ ພະຄະວາ ຂ້າຂໍໄຫວ້ພະສັບພັນຍູເຈົ້າ ແລະ ຈະເຮັດແນວໃດໃຫ້ສຸປະຕິດຖິຕາເທວະບຸດຕົນນີ້ ມີອາຍຸໝັ້ນຍືນຍາວກວ່າຂ້າເຈົ້າ. ພະຄະວາ ອັນວ່າພະພຸດທະເຈົ້າຈຶ່ງກ່າວວ່າ ມະຫາລຸສາ ດູລະມະຫາລາດ ເອໂກ ທຳໂມ ຍັງມີທຳດວງໜຶ່ງຊື່ວ່າ ອຸນາສະວິໄສ ນາມະກອນ ຊື່ວ່າ ອຸນາສະວິໄສໂຍ ອັນເປັນທຳອັນອຸດົມໃຫ້ສຸປະຕິດຖິຕາເທວະບຸດຕົນນີ້ໄດ້ສູດຮຽນເອົາຍັງທຸກເຊົ້າຄ່ຳວັນຄືນ ກໍຈະຮັບເຊິ່ງເຫດຮ້າຍບໍ່ຕາຍໃນວັນເດືອນເຈັດນີ້ແລ. ພະສັບພັນຍູເຈົ້າກໍຈຶ່ງສະແດງຍັງຄາຖາອຸນາສະວິໄສ ມີໃຈຄວາມວ່າດັ່ງນີ້. ນາຖິ ອຸນາສະວິໄສໂຍ ທຳໂມ ໂລເກ ອະນຸດຕະໂຣ ສັບພະສັນນະຕາຫິ ຕັນທາຕັງ ຕະວັງ ຄັນຫິ ເທວະເຕ ປະລິສາເສ ຣາສາ ທັນເດ ອາມາ ສາ ສະມາ ສາມະມະມະ ອະນາມຸນ ອະນາມຸນໂຕ ປະທາເປ ປັງທາເປຕະວາ ກາລະມະຈິນຕັງ ຕັນເສວະ ອະນຸພາເວນະ ໂຫຕຸ ເທໂວ ສຸຂີສັນທາ ສຸນ ສຸນທະສີລັງ ສະມາ ສະມານະທຳມັງ ສຸດຕະວາຈາ ຕັນສະ ອະນຸພາເວນະ ເທໂວ ໂຫຕຸ ສຸຂີສັນທາ ຈິນຕະປຸສັງ ທາລະນັງ ຈາ ສະລະນັງ ຄະລຸງ ປະວັດຕະຕິ ເທສະນາ ສຸນ ສຸນຕະວາ ຕັດສະ ອະປະວັດຕະຕິ ເທວັນຕິ ດູລາເທວະດາທັງຫຼາຍ ທຳອັນນີ້ຊື່ວ່າ ອຸນຫະສະວິໄສ ເປັນຍອດແຫ່ງທຳອັນອຸດົມ ແກ່ສັດຕະວະໂລກທັງມວນ. ທ່ານທັງຫຼາຍຈົ່ງຮຽນເອົາສຸນທຸກເຊົ້າຄ່ຳວັນຄືນ ຍ່ອມຫ້າມເສຍເຊິ່ງເຫດຮ້າຍອັນເກີດຈາກ ພູດຜີປີສາດ ມີເສືອໂຄ່ງ ເສືອເຫຼືອງ ງູນ້ອຍ ງູໃຫຍ່ ແລະ ແຮດຊ້າງ ມີເໝືອນທຸກຊະນິດແລ້ວ ທ່ານທັງຫຼາຍກໍຈະບໍ່ຮອດຕາຍຍ້ອນຢາພິດທຸກຊະນິດ ນອກຈາກສຽງອາຍຸຫັ້ນແລະ. ສັກກະຕະວະ ພຸດທະລັດຕະນັງ ໂອສະທັງ ອຸດຕະມັງ ວະລັງ ເຫຕັງ ເທວະມະນຸດສານັງ ພຸດທະເຕເສນະ ສຸດເທນະ ນາສັນຕຸ ປະທະວະ ສັບເພ ທຸກຂາ ອຸປະສະເມນຕຸ ເຕ. ອັນໜຶ່ງ ຜູ້ໃດໄດ້ບູຊາຄຸນພະລັດຕະນະໄຕ ຄືພະພຸດທະເຈົ້າ ພະທຳມະເຈົ້າ ແລະ ພະສັງຄະເຈົ້າ ຜູ້ນັ້ນກໍຈະເປັນເໝືອນດັ່ງຄົນກິນຢາພິດອັນປະເສີດ ມີອາຍຸໝັ້ນຍືນຍາວ ທຸກໂສກໂລກໄພອັນຕະລາຍທັງປວງກໍຈະຫ່າງຫາຍໄປດ້ວຍຄາຖາ ອຸນຫະສະວິໄສນີ້ແລະ. ເທສະນາປະລິໂຍສະເນນະ ເມື່ອແລ້ວ ລວງສະທຳມະເທສະນາ ເທວະຕາຍຸ ອັນວ່າເທວະດາທັງຫຼາຍ ອັນມີພະຍາອິນທາທິລາດເປັນປະທານ ກໍໄດ້ເຖິງທຳມະວິເສດ ກ່າວຄືວ່າມັກຜົນ ແລະ ນິບພານ. ສ່ວນອັນວ່າສຸປະຕິດຖິຕາເທວະບຸດ ຄັນວ່າໄດ້ນ້ອມຈິດໄປເຖິງທຳມະວິເສດ ກໍໄດ້ກຳເພດເປັນອັນຕະພານ ມີກາຍອັນຜ່ອງໃສ ມີອາຍຸໝັ້ນຍືນຍາວ ຈົນຕະຫຼອດໄປຈົນເຖິງສະໄໝຂອງພະພຸດທະເຈົ້າ ກ່າວພະນາມວ່າພະສີອະລິຍະເມດໄຕອົງ ຈະໄດ້ລົງມາໂຜດ ແລະ ຄັ້ງໜ້າກໍຈຶ່ງຈະໄດ້ຈຸຕິຕາຍຈາກ ໃນສະຫວັນເທວະໂລກ ກໍຈະໄດ້ເປັນພະອະລະຫັນຕາກິນະສາວົກອົງໜຶ່ງ ແລະ ເທສະນາປະລິໂຍສະເນນະ ເມື່ອແລ້ວ ລວງສະທຳມະເທສະນາ ອຸນຫະສະວິໄສໂຍ ອັນວ່າກິລິຍາອັນກ່າວຍ້ອງຍໍຍັງອຸນຫະສະວິໄສ ນິທິຕາ ກໍສະເດັດບໍລິບູນກ່ອນເທົ່ານີ້ກ່ອນແລ. ສາທຸ. ຢ່າລືມກົດໄລກົດແຊແດ່ເດີ. ອອກຕົນຍາດໂຍມ ທາງຄູບາອາຈານກໍດີ ອອກຕົນຍາດໂຍມກໍດີ ກະຢ່າລືມກົດໄລກົດແຊ ເປັນທຳມະທານໃຫ້ຂ້ານ້ອຍແດ່ເນາະ. ເພິ່ງຈະໄດ້ເຮັດຄລິບ ກໍເທດໄປກໍຢາກຂາດໆແດ່ໜ້ອຍໜຶ່ງ ກະຊິໄດ້ຝຶກ ຊິໄດ້ຮຽນຕື່ມເນາະ ຊິໄດ້ຝຶກ ຊິໄດ້ຮຽນຕື່ມ ແລ້ວກະຊິລົງເລື້ອຍໆເນາະ. ປະມານສອງສາມມື້ກະຊິລົງເທື່ອໜຶ່ງ ສີ່ຫ້າມື້ກະຊິລົງເທື່ອໜຶ່ງ. ກະຂໍໃຫ້ອອກຕົນຍາດໂຍມຮັບຟັງ ແລ້ວກະມ່ວນບໍ່ມ່ວນກະຄອຍຟັງເອົາກ່ອນເນາະ ອອກຕົນຍາດໂຍມ. ຈະເລີນພອນ. ກ່ອນສຸດທ້າຍນີ້ກະຂໍໃຫ້ອອກຕົນຍາດໂຍມຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ. ຂໍໃຫ້ມີອາຍຸ ວັນນະ ສຸຂະ ພະລະ ຂໍໃຫ້ບຸນຮັກສາ ຂໍໃຫ້ພະອິນພະພົມ